ບລັອກເຊນແມ່ນຫຍັງ? ມື້ນີ້ເຮົາມາທຳຄວາມເຂົ້າໃຈໄປນຳກັນ. ບລັອກເຊນແມ່ນເທັກໂນໂລຊີເກັບຂໍ້ມູນແບບດິຈິຕອນ, ເກັບຂໍ້ມູນເປັນບລັອກ ແລະ ເຊື່ອມຕໍ່ກັນເປັນໂສ້ ຫຼື ເຊນ ເລີຍເອີ້ນວ່າບລັອກເຊນ. ອະທິບາຍແບບງ່າຍໆ, ບລັອກເຊນຈະເປັນກ່ອງໄວ້ເກັບຂໍ້ມູນທີ່ບໍ່ໄດ້ມີກ່ອງດຽວ ແລະ ທຸກກ່ອງຈະເຊື່ອມຕໍ່ກັນຜ່ານເຊນ, ໂດຍທີ່ທຸກຄົນຈະສາມາດເບິ່ງ ຫຼື ເຫັນຂໍ້ມູນທີ່ບັນທຶກລົງໃນກ່ອງໄດ້, ແຕ່ບໍ່ສາມາດແກ້ໄຂໄດ້. ເຊິ່ງສິ່ງທີ່ສາມາດບັນທຶກລົງໃນກ່ອງໄດ້ ຕ້ອງເປັນຮູບແບບດິຈິຕອນເທົ່ານັ້ນ, ບໍ່ວ່າຈະເປັນທຸລະກຳທາງການເງິນ, ໄຟລ໌ຮູບພາບ ແລະ ສັນຍາຕ່າງໆ. ສົມມຸດວ່າມີການທຳທຸລະກຳການໂອນເງິນຄຣິບໂຕຈາກທ້າວ A ໄປຫາທ້າວ B, ຂໍ້ມູນຈະຖືກບັນທຶກໃສ່ກ່ອງ ຫຼື ບລັອກ. ໃນບລັອກຈະມີລາຍລະອຽດ ເຊັ່ນ ການໂອນເວລາໃດ, ໂອນຈຳນວນເທົ່າໃດ, ຜູ້ສົ່ງແມ່ນໃຜ ແລະ ຜູ້ຮັບແມ່ນໃຜ. ແລ້ວຄອມພິວເຕີຫຼາຍໆເຄື່ອງຈະຊ່ວຍກັນຢືນຢັນ ແລະ ເຊື່ອມຕໍ່ໃສ່ບລັອກອື່ນໆ. ຂໍ້ດີຄືເປັນລະບົບດີເຊັນເທຣໄລແບບກະຈາຍສູນເນາະ, ຄືບໍ່ມີສູນກາງໃນການຄວບຄຸມ, ບໍ່ມີໃຜເປັນເຈົ້າຂອງ. ຖ້າວ່າເຮົາຈະໂອນເງິນໄປຕ່າງປະເທດ, ປົກກະຕິແມ່ນໃຊ້ເວລາ 3 ຫາ 4 ມື້ ຫາ 5 ມື້ເນາະ. ຖ້າເປັນລະບົບຂອງດີເຊັນເທຣໄລ ໂອນປະມານ 10 ນາທີ ຫຼືວ່າ 10 ປາຍນາທີກໍໄດ້ແລ້ວ. ຖ້າວ່າເປັນລະບົບຂອງເຊັນເທຣໄລ ກໍຄືຈະໂອນຜ່ານຄົນກາງ ຫຼືວ່າໂອນຜ່ານທະນາຄານເນາະ, ເຊິ່ງມັນກໍດີ, ແຕ່ວ່າມັນຈະຫຍຸ້ງຍາກຫຼາຍຂັ້ນຕອນ ແລະ ກໍໃຊ້ເວລາດົນນຳ. ຈຸດເດັ່ນຂອງບລັອກເຊນແມ່ນມີຄວາມປອດໄພສູງ, ແກ້ໄຂຂໍ້ມູນໄດ້ຍາກ ແລະ ໂປ່ງໃສ. ທຸກຄົນຢູ່ໃນເຄືອຂ່າຍສາມາດກວດສອບໄດ້. ສະດວກສະບາຍເນາະ. ຖ້າຖາມວ່າແຮັກໄດ້ບໍ່? ແຮັກໄດ້, ແຕ່ຕ້ອງໃຊ້ຄອມພິວເຕີຫຼາຍໜ່ວຍ, ຕ້ອງໃຊ້ຫຼາຍກາຍ 50% ທີ່ຢູ່ໃນເນັດເວີກເນາະ ຈຶ່ງສາມາດແຮັກໄດ້. ຖ້າຖາມວ່າແຮັກໄດ້ບໍ່? ແຮັກໄດ້, ແຕ່ແຮັກຍາກ. ສະຫຼຸບແບບເຂົ້າໃຈງ່າຍໆ, ບລັອກເຊນແມ່ນລະບົບເກັບຂໍ້ມູນແບບດິຈິຕອນທີ່ມີຄວາມປອດໄພສູງ ແລະ ໂປ່ງໃສ.